ອັນນີ້ແມ່ນໝາກກ້ຽງຢູ່ສວນພີ່ນ້ອງ ກ້ຽງຢູ່ສວນເຮົາເອງເນາະ. ເບິ່ງນີ້ພີ່ນ້ອງ ໝາກດົກດົກພີ່ນ້ອງ ຈັກເທົ່າໃດຕົ້ນ. ໂອ້ຍ ພີ່ນ້ອງເອີຍ ມາໃຫ້ເບິ່ງ ພຸ້ນໆໆ ເຫັນບໍ່? ພຸ້ນ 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 ເບື້ອງນັ້ນກໍມີພຸ້ນ. ເອົາມາຣີວິວໃຫ້ເບິ່ງພີ່ນ້ອງເອີຍ. ນີ້ ຕົ້ນນີ້ກໍມີຢູ່ເທິງນີ້ ນີ້ ໂອ້ຍ ພີ່ນ້ອງ ຊ່ວງນີ້ກໍຊ່ວງລົມແຮງໆ ພີ່ນ້ອງ. ອ້າວ ລົມແຮງກໍເບິ່ງແຕ່ໝາກເພິ່ນຫຼົ່ນຊີ້. ໂອ້ຍເນາະ ພີ່ນ້ອງເນາະ ມື້ນີ້ກໍເກັບເຂົ້າເມືອສ່ວນໜຶ່ງພີ່ນ້ອງ ເລັກໆນ້ອຍໆເນາະ ຊິເອົາລອງໄປເລາະເບິ່ງ ໄປຂາຍເບິ່ງພີ່ນ້ອງ ວ່າພີ່ນ້ອງເພິ່ນຊິມັກຊື້ກິນບໍ່ຊ່ວງນີ້. ມັນເປັນຊ່ວງໜາວໆນີ້ ພີ່ນ້ອງເພິ່ນກໍບໍ່ມັກຈະກິນສົ້ມກິນແຊວເນາະ. ຊິລອງເອົາໄປເບິ່ງພີ່ນ້ອງເນາະ. ຖ້າຜູ້ໃດເຫັນກໍຊື້ຊ່ອຍນີ້ເດີພີ່ນ້ອງ ຜູ້ລະໂລ 2 ໂລ ວ່າກັນເນາະ. ລາຄາກໍທຳມະດານີ້ລະພີ່ນ້ອງ ບ້ານໆເຮົາເນາະ. ເອົາ ວັນນີ້ລະພີ່ນ້ອງ ຂອບອົກຂອບໃຈຫຼາຍໆທີ່ເຂົ້າຢ້ຽມເຂົ້າຊົມ.